ມື້ນີ້ກໍຊິມາສອນວິທີການເອົາຂໍ້ມູນຈາກ GPS ເຂົ້າໃສ່ໂປຣແກຣມ ເອົາມາເປີດໃນໂປຣແກຣມ ArcGIS ເນາະ. ກ່ອນອື່ນເບິດ ຫຼັງຈາກເຮົາສຽບ GPS ເຂົ້າກັບຄອມດ້ວຍສາຍໂຫຼດທີ່ຕິດມາກັບ GPS ແລ້ວ ເຮົາມາເປີດໂປຣແກຣມ MapSource ຂຶ້ນມາ. ເປີດໂປຣແກຣມ MapSource ຂຶ້ນມາແລ້ວ ເຮົາກໍໄປເລືອກຂໍ້ມູນຈາກ GPS ບາດນີ້ເລືອກຮັບຂໍ້ມູນຈາກ GPS ຄືມາເລືອກຕົວນີ້ ໄອຄອນດ້ານເທິງນີ້ ຄື List Receive from Device ນີ້ ແລ້ວເຮົາກໍຈະເຫັນຊື່ຂອງ GPS ເຮົາຂຶ້ນມາຊ່ອງນີ້. ຖ້າບໍ່ເຫັນ ເຮົາກໍໄປຄລິກ Find Device ແລ້ວເຮົາກໍມາເລືອກປະເພດຂອງຂໍ້ມູນ ກໍຄືເລືອກ ຖ້າເປັນ Point ກໍເລືອກ Waypoint ຖ້າເປັນເສັ້ນກໍເລືອກ Track ເປັນເສັ້ນທາງເນາະ Track ຖ້າເປັນພວກທາງ ພວກແຜນທີ່ກໍເລືອກ Map ເລືອກ Route ແຕ່ຖ້າໃນກໍລະນີທີ່ເປັນ Point ໃນກໍລະນີທີ່ນັກສຶກສາເຮົາໄປເກັບຕົວຢ່າງເປັນຈຸດ ເປັນຈຸດ ເປັນຈຸດ ໃນແຕ່ລະຈຸດຢູ່ໃນສະໜາມເນາະ ເຮົາກໍເລືອກເປັນ Waypoint ກໍພໍລະ. ຫຼັງຈາກນັ້ນກໍຄລິກ Receive ຖ້າມີ GPS ຕໍ່ຢູ່ໃນຄອມນີ້ ມັນກໍຈະບໍ່ເດ້ງແບບນີ້. ໃນນີ້ມັນມີ GPS ຫຼັງຈາກ Receive ແລ້ວ ມັນກໍຊິຂຶ້ນຂໍ້ມູນ ຈະຂຶ້ນມາຢູ່ຊ່ອງຂ້າງໆດ້ານຊ້າຍນີ້. ຊິໄປຍົກຕົວຢ່າງເປີດຂໍ້ມູນມາເນາະ. ມັນກໍຊິຂຶ້ນມາແບບຊ່ອງດ້ານຊ້າຍນີ້. ແລ້ວໃນກໍລະນີທີ່ GPS ບໍ່ໄດ້ຕັ້ງໂຊນ ຫຼືວ່າບໍ່ໄດ້ຕັ້ງຄ່າ Coordinate ບໍ່ໄດ້ຕັ້ງຄ່າ Coordinate ເປັນ UTM ມັນກໍຈະບໍ່ຂຶ້ນຕົວເລກແບບນີ້ເນາະ. ຕົວເລກແບບນີ້ມັນຈະບໍ່ຂຶ້ນ ມັນຈະຂຶ້ນເປັນອົງສາ. ຖ້າຂຶ້ນເປັນອົງສາ ເຮົາກໍຈະມາປ່ຽນຢູ່ທີ່ ໄປທີ່ Edit ໄປ Preference ແລ້ວເຮົາກໍມາປ່ຽນບ່ອນ Unit ມັນ ປ່ຽນເປັນ Metric. ຖ້າເປີດມາທີແລກມັນຈະບໍ່ເປັນ Metric ເນາະ. ອັນນີ້ຂອງອາຈານປ່ຽນໄປລະ ເປັນ Metric. ຕົວນີ້ຈະປ່ຽນເປັນ True Heading ນີ້ ແລ້ວ Elevation Altitude ມັນກໍຄືປ່ຽນເປັນແມັດ ເພາະວ່າເລື່ອງເປັນຟີດເຮົາບໍ່ຮູ້ເນາະ ເຮົາບໍ່ຄ່ອຍໄດ້ໃຊ້ ແລະ ຄວາມ Depth ນີ້ ຄວາມເລິກ ຄວາມຫຍັງ ມັນກໍປ່ຽນເປັນແມັດ ຫົວໜ່ວຍເປັນແມັດ. ເນື້ອທີ່ກໍປ່ຽນເປັນ Square Meter ຫຼືວ່າ Square Kilometer ອົງສາກໍເປັນ Celsius ແລ້ວກໍກົດ Apply ເລີຍ ກົດໂອເຄ. ຫຼັງຈາກນັ້ນເຮົາກໍເລືອກຫາຂໍ້ມູນທີ່ເຮົາຕ້ອງການເຊບອອກໄປເນາະ. ຕົວຢ່າງວ່າຖ້າເຮົາຢາກເຫັນຂໍ້ມູນນີ້ວ່າຢູ່ໃສເນາະ, ຕົວຢ່າງວ່າເມັດນີ້ຢູ່ໃສ ເຮົາກໍໄປຄລິກຂວາໃສ່ມັນ ແລ້ວເປີດ Show Selected Waypoint on the Map ຄລິກແບບນີ້ ມັນກໍຈະສະແດງຂຶ້ນມາໃຫ້ເຮົາ. ອັນນີ້ມັນບໍ່ແມ່ນ. ອັນນີ້ກໍຄືອ້າຍຊິຊອກແລ້ວສຳຫຼວດຂອງອ້າຍເອງເນາະ ທີ່ໄດ້ໄປສຳຫຼວດມາ. ມັນຊິຢູ່ຈຸດທີ່ເທົ່າໃດເນາະ? ຫາເປີດເບິ່ງບ່ອນໃດທີ່ມັນຊິຕົງກັບຈຸດຂໍ້ມູນເຮົາ ເພາະວ່າ GPS ນີ້ມັນເອົາໄປໃຊ້ຫຼາຍຄົນເນາະ ເຮົາກໍບໍ່ຮູ້ວ່າຈຸດຂອງເຮົາຢູ່ໃສ. ຕົວຢ່າງເນາະ ອັນນີ້ເຮົາເຫັນລະ ຈຸດສຳຫຼວດທໍລະນີຟີຊິກເນາະ ທີ່ໄດ້ລົງໄປເກັບຢູ່ສະໜາມ. ຖ້າພວກນ້ອງກໍອາດຈະເປັນຈຸດເກັບຕົວຢ່າງກໍໄດ້ ອັນດຽວກັນ. ມັນຈະຢູ່ ຈື່ຕົວເລກນີ້ໄວ້ເນາະ 588 588 ຫາຈຸດທີ 635 ເອົາບິກຈົດໄວ້ກໍໄດ້ເນາະ ເພື່ອວ່າເຮົາຊິໄດ້ໄປເລືອກເອົາຢູ່ໃນ Excel. ເຮົາກໍຊິເອົາຕັ້ງແຕ່ຈຸດທີ 588 ຫາ 635 ເນາະ. ຫຼັງຈາກນັ້ນແລ້ວມາ Select All ກໍໄດ້ ກົດ Ctrl A Ctrl A ແລ້ວກໍມາຫາ File Save As ຈື່ໄວ້ 588 ຫາ 635 ເຮົາກໍເລືອກບ່ອນເຊບ. ອັນນີ້ອ້າຍຊິເອົາມາເລືອກເຊບໄວ້ບ່ອນເກົ່າເນາະ. ຕົວຢ່າງວ່າເຊບເປັນ A B ຕື່ມເພື່ອໃຫ້ມັນຊື່ມັນຕ່າງເນາະ ແລ້ວກໍເລືອກ Format ນີ້ ຢ່າລືມວ່າຕ້ອງເລືອກເປັນ Text Tab Delimited ຫຼືວ່າ .txt ນີ້ ແລ້ວເຮົາກໍເລືອກເຊບ. ສົມມຸດວ່າເຊບໄປຮຽບຮ້ອຍ ເຮົາກໍປິດໂປຣແກຣມນີ້ລົງໄປ. ຈາກນັ້ນເປີດໂປຣແກຣມ Excel ຂຶ້ນມາ. ເປີດໂປຣແກຣມ Excel ຂຶ້ນມາ ແລ້ວກໍໄປຫາແບບງ່າຍໆເນາະ. ສົມມຸດວ່າຊິໄປຫາບ່ອນທີ່ໄດ້ເຊບຂໍ້ມູນໄວ້ເມື່ອກີ້ ໜ້າຈະຢູ່ນີ້ AB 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 ນີ້ບໍ່ ນີ້ AB ອັນນີ້ອາດຈະຈັບ ອາດຈະໄປເຂົ້າ Excel ແລ້ວ Open with ມາຊອກຫາກໍໄດ້ ແຕ່ອັນນີ້ອ້າຍຂີ້ຄ້ານເນາະ ມາຈັບນີ້ວາງໃສ່ ປຶ້ງ ວາງໃສ່ Excel ເລີຍ ແລ້ວມັນກໍຊິຂຶ້ນມາໃຫ້ເຮົາ. ບັດນີ້ເຮົາຊິມາເລືອກຂໍ້ມູນໃນນີ້ ຂັ້ນຕອນນີ້ສຳຄັນຫຼາຍ ຖ້າບໍ່ເຮັດແບບນີ້ກໍຄືນຳໄປໃສ່ ArcGIS ບໍ່ໄດ້. ບັດນີ້ກໍຄືອັນທີ່ເຮົາເຫັນນີ້ກໍ waypoint ມັນກໍເປັນເລກລຳດັບ ໂຕຕໍ່ມາກໍຄືເປັນເລກລຳດັບຂອງມັນ ເລກລຳດັບຈຸດທີ 34 35 36 ກໍຄືທີ່ໄດ້ສະແດງໄວ້ໃນອັນນີ້. ບັດນີ້ເຮົາຊິມາເລືອກເອົາໂຕທີ່ເຮົາບໍ່ຕ້ອງການ ກໍຄືເຮົາຊິລົບຖິ້ມເນາະ ກໍຄືໂຕ waypoint ນີ້ເຮົາບໍ່ຕ້ອງການ ຕິກລົບຖິ້ມໄດ້ ລົບ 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 delete ຫາຍເລີຍ. ແລ້ວໂຕ description ນີ້ມັນເປັນວັນທີທີ່ເຮົາເກັບຂໍ້ມູນ ຖ້າຈະເກັບໄວ້ກໍເກັບ ບໍ່ເກັບໄວ້ກໍລົບຖິ້ມ. ຖ້າສົມມຸດອັນນີ້ຊິລົບຖິ້ມເນາະ ກົດ ຖ້າເຮົາຊິເລືອກຫຼາຍໆຫ້ອງພ້ອມກັນ ກົດ Control ຈຶ່ງໄວ້. ອັນນີ້ position ກໍຄືຕຳແໜ່ງຂອງມັນ ເຮົາບໍ່ລົບ ອັນນີ້ກໍຄືທີ່ສຳຄັນ ເຮົາຕ້ອງເກັບຕົວນີ້ໄວ້ ຄ່າ coordinate ຂອງມັນ. ອັນນີ້ເປັນຄ່າຄວາມເລິກຂອງມັນ ຄ່າຄວາມເລິກ ສົມມຸດວ່າຊິບໍ່ເອົາເນາະ ບໍ່ເອົາວ່າມັນຢູ່ສູງຢູ່ຕ່ຳປານໃດຫັ້ນນະ ຖ້າບໍ່ເອົາກໍລົບຖິ້ມ. ອັນນີ້ອ້າຍຊິສົມມຸດວ່າເອົາແຕ່ຕຳແໜ່ງມັນເນາະ ຢາກໄດ້ຈຸດຂອງການເກັບຂໍ້ມູນ ສົມມຸດວ່າ ກົດ Control ຈຶ່ງໄວ້ເດີ ຕອນນີ້ເດີ ຖ້າຢາກຄລິກໄດ້ຫຼາຍໆອັນແບບນີ້ ຖ້າຈະຄລິກ select ລວດເລີຍກໍຟຶບ ຟຶບ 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 ລົບ ຄລິກມາເລີຍ ແລ້ວກໍ delete ຟຶບ ເຊັດ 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 ດຽວ ເປັນຫຍັງຄືລົບບໍ່ໄດ້ ນີ້ກໍໄດ້ຕົວະ ລົບ ເລກລຳດັບ ບັດນີ້ເຮົາຈື່ເນາະ ເມື່ອກີ້ວ່າເຮົາຊິເອົາຢູ່ເລກ ຢູ່ຈຸດທີ 588 588 ຫາ 635 ເນາະ ເຮົາຈະຈື່ໄວ້ 588 ຫາ 635 ທີ່ເຫຼືອນັ້ນເຮົາກໍລົບຖິ້ມເບິດ ມາຄລິກແຈນີ້ກໍຄືໃຫ້ມັນຂຶ້ນລູກສອນແບບນີ້ເນາະ. ຢາກ select ລົງມາກໍໄດ້ ຫຼືວ່າຊິກົດຄລິກໄວ້ບາດດຽວກໍໄດ້ ຄລິກບາດດຽວ ແລ້ວກໍກົດ Shift ຄ້າງໄວ້ ເລື່ອນລົງມາ 588 588 588 ກົດ Shift ແລ້ວກໍກົດມັນ ເຮົາກໍຕ້ອງລົບຖິ້ມຕັ້ງແຕ່ 500 ຫຼັງຈາກ 588 ຄືຫຼັງ ເຮົາກໍຕ້ອງລົບຖິ້ມເນາະ ກົດ Shift ຄ້າງໄວ້ ກົດລົບ ຟຶບ ຮອດເທົ່າໃດ 635 ເນາະ ນີ້ 635 ເຮົາຊິເອົາແຕ່ຂໍ້ມູນສ່ຳນີ້ ດຽວຈາກ 635 ໄປເຮົາກໍລົບ ກໍຄືຄລິກບາດໜຶ່ງໄວ້ ຄລິກໄວ້ບາດໜຶ່ງ ແລ້ວກໍລົງມາຫາສຸດທ້າຍ ກົດ Shift ຄລິກອີກບາດໜຶ່ງ ລົບ. ບັດນີ້ເຫຼືອຂໍ້ມູນເທົ່າທີ່ເຮົາຕ້ອງການລະ. ເອົາມາ insert ອັນນ່າ ຫ້ອງຂອງຕາລາງ ເພື່ອວ່າເຮົາຊິໃສ່ຄ່າເລກເປັນລຳດັບເນາະ number ແລ້ວເຮົາມາປ່ຽນນີ້ ເຮົາມາແຍກນີ້ກ່ອນ ມັນເປັນໂຊນ 48 ເຫັນບໍ່ວ່າຕາລາງມັນຍັງບໍ່ທັນໄດ້ແຍກກັນ. ເລກ ລະດັບຄວາມສູງ ອ້າຍບໍ່ເອົາເນາະ ລົບ ມັນຊິຫຍຸ້ງຍາກ ຖ້າຊິເອົາກໍຈັ່ງຈົ່ງໄວ້. ບັດນີ້ເຮົາຊິມາແຍກຄໍລັມນີ້ ກໍຄືຖ້າມັນຢູ່ຫ້ອງດຽວ ມັນເອົາໄປພລອດໃນ ArcMap ມັນຈະບໍ່ອ່ານເນາະ, ມັນຈະເອົາຕົວປະສັນສາກທັງສອງຄ່າ ຄ່າ x ຄ່າ y ມາພລອດກັນ ມັນຈຶ່ງອ່ານ. ກໍຄືເຮົາຊິມາແຍກນີ້ກ່ອນ ເພື່ອເຮົາຊິມາເລືອກລົບ ແລ້ວກໍແບ່ງຫ້ອງໃຫ້ມັນ ກໍຄື select ເອົາ ຄລິກນີ້ເນາະ select ເອົາທັງໝົດ ແລ້ວກໍມາຫາ data ມາຫາ text to column ກໍຄືປ່ຽນຈາກ text ມາເປັນ column ປຶບ next next ໂອເຄ ປຶບ ເປັນຄໍລັມລະ ເປັນຂອງໃຜຂອງມັນລະເນາະ ບັດນີ້ ໂຊນນີ້ລົບຖິ້ມ select delete ບັດນີ້ມາໃສ່ຄ່າຫ້ອງໃຫ້ມັນ ຄ່າ x ຄ່າ y ເນາະ ຫຼືວ່າເປັນຄ່າ e ຄ່າ n x y ແລ້ວມາປ່ຽນເລກລຳດັບນີ້ໃຫ້ເປັນ 1 2 3 ຊະ. ຟຶບ ຈາກນັ້ນເຮົາກະເຊບ ຊິເຊບໄວ້ກໍໄດ້ເນາະ ຫຼືໃນກໍລະນີທີ່ເຮົາຢ້ານມັນບໍ່ອ່ານເນາະ, ຖ້າສົມມຸດເອົາເປັນ Excel ດຶງເຂົ້າໄປໃນໂປຣແກຣມ ArcGIS ຫຼືວ່າ ArcMap ເລີຍ ມັນອາດຈະບໍ່ອ່ານ. ສະນັ້ນເຮົາມາປ່ຽນເປັນຟໍແມັດມາດຕະຖານດີກວ່າ ກໍຄືມາຫາ ມາເຊບເປັນ .dat ເອີ້ນວ່າເນາະ, ມາຫາໄຟລ໌ save as ເລືອກບ່ອນເຊບ, ສົມມຸດວ່າຊິໄປເຊບໄວ້ບ່ອນເກົ່າເນາະ L1 ຊິໄປເຊບໄວ້ບ່ອນເກົ່າ ຊິເຊບ ຊິປ່ຽນຊື່ເນາະ ປ່ຽນຊື່ເປັນ try to import type ແລ້ວກໍມາປ່ຽນນີ້ໃຫ້ມັນເປັນ .dat ຖ້າມັນເປັນແລ້ວກໍແລ້ວເລີຍ, ຖ້າມັນບໍ່ເປັນກໍຕ້ອງມາປ່ຽນໃຫ້ເປັນ text ຢູ່ໃນວົງເລັບ ກໍຄື tab delimited ຫຼືວ່າ txt format ນີ້ ປ່ຽນຟຶບ. ໃຜບໍ່ເຂົ້າໃຈກໍເບິ່ງຕາມຄລິບແລ້ວກໍເຮັດນຳເລີຍ. ເຊບ yes ປິດໄປກ່ອນເນາະ ອັນນີ້ ທັງ Excel ແລ້ວກໍທັງ Map Source. ບັດນີ້ເຮົາມາເປີດໂປຣແກຣມ ArcMap ຂຶ້ນມາ ເພື່ອເຮົາຊິໄດ້ສ້າງເປັນແຜນທີ່ເນາະ, ຊິເອົາຈຸດເກັບຕົວຢ່າງລົງແຜນທີ່ເນາະ. ສົມມຸດວ່າ ໂອ້ຍ ສຽງພັດລົມຄ່ອນຂ້າງຈະແຮງ. ຊ້າແດ່ໜ້ອຍໜຶ່ງ. ໂອ້ ກ່ອນຊິຂຶ້ນມາໄດ້ເນາະ. ມາ ອັນນີ້ເຮົາກໍມາຫາໜ້າຂອງໂປຣແກຣມ ArcGIS ເຮົາລະ ArcMap ເຮົາລະ 10.4. ແຕ່ລະຄົນກໍຄືຊິຄຸ້ນເຄີຍເນາະກັບໄອຄອນ ບໍ່ແມ່ນ ເປັນແທັບຢູ່ຂ້າງນີ້ ກໍຄືແທັບແຄຕາລັອກ ແຄຕາລັອກໄຟລ໌ເດ. ຖ້າສົມມຸດບໍ່ມີເນາະ ສົມມຸດມັນບໍ່ມີ ເຮົາກໍມາຫາໄດ້ ມານີ້ ຟຶບ ໄອຄອນຄອມອາດຢາກນ້ອຍໆແດ່ ຄລິກແຄຕາລັອກມາ ມັນກໍມາຢູ່ນີ້ ແລ້ວກໍມາຫາໄອຄອນນ້ອຍໆຢູ່ດ້ານເທິງນີ້ ທີ່ມີຮູບໂຟນເດີ ແລະ ໝາຍບວກ ກໍຄືມັນຖາມວ່າເຮົາຊິຄອນເນັກໄປຫາໂຟນເດີໃດ ຊິເຊື່ອມຕໍ່ໄປຫາໂຟນເດີໃດ ກໍຄືໂຟນເດີທີ່ເຮົາຄວນເຊື່ອມຕໍ່ກໍເປັນໂຟນເດີທີ່ເຮົາເຊບຂໍ້ມູນໄວ້ນັ້ນແຫຼະ ຄືຄລິກມາເລີຍ ຟຶບ ແລ້ວກໍໄປເລືອກໂຟນເດີທີ່ກ່ຽວຂ້ອງວ່າຊັ້ນຊະ ເປັນໂຟນເດີທີ່ເຮົາເກັບຂໍ້ມູນໄວ້ເມື່ອກີ້. ເອົາໄວ້ຊ່ອງໃດເນາະນີ້ Training General ArcGIS Training No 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 ArcGIS Training Copy GPS Data L1 ສົມມຸດເອົາມາ ອາດຈະ get data ຊະ ໂອເຄ ມາ ແລ້ວມັນກໍຊິມາປາກົດຢູ່ດ້ານຂ້າງນີ້ ເຮົາກໍມາກົດໝາຍບວກມັນຂຶ້ນມາ ປຶບ L1 ມັນກໍມາແຕກມັນອອກມາອີກ ກົດໝາຍບວກອອກມາ ມາຫາຢູ່ໃສເນາະ try to import ເນາະ ເຮົາໄດ້ເຊບໄວ້ເມື່ອກີ້ ກໍມາລາກເຂົ້າມາເລີຍ ຟຶບ ຟຣິງ ບໍ່ເຫັນຫຍັງເລີຍ ຕອນນີ້ກໍຄືຍັງບໍ່ເຫັນຫຍັງ ບັດນີ້ກໍຕ້ອງມາຫາຊ່ອງດ້ານຊ້າຍມື ກໍຄືຊ່ອງຂອງ table of content ເນາະ ຫຼືວ່າພາສາລາວເອີ້ນຫຍັງ ຊ່ອງສາລະບານເນາະ ມັນຊິສະແດງຫົວຂໍ້ຂອງແຕ່ລະອັນທີ່ເຮົາໄດ້ນຳເຂົ້າມາໃນແຜນທີ່ນີ້ ເຮົາກໍມາຄລິກຂວາໃສ່ຊື່ໂຟນເດີ ຊື່ຂໍ້ມູນຂອງເຮົາ ຊື່ໂຟນເດີຂໍ້ມູນເນາະ ຊື່ໄຟລ໌ຂໍ້ມູນ ບໍ່ແມ່ນໂຟນເດີ ໄຟລ໌ ເປັນ try to import ນີ້ ມາຫາ ແລ້ວເຮົາກໍຄລິກຂວາໃສ່ມັນ ເລື່ອນລົງມາຫາ display x y and data ແລ້ວເຮົາກໍມາເລືອກຄ່າ x x field ນີ້ກໍຄືໃຫ້ມັນເປັນຄ່າ x y field ນີ້ເປັນຄ່າ y ຄ່າ z ນີ້ກໍຄືຄ່າຄວາມສູງມັນເມື່ອກີ້ອ້າຍບໍ່ໄດ້ເອົາເນາະ ຖ້າເອົາຄວາມສູງມັນກໍຈະມີຄ່າ z ເຮົາຈະມາເລືອກຄ່າ z ເຂົ້າມາ x ກັບ y ນີ້ເປັນທີ່ເຮົາຕັ້ງໃສ່ຫົວຕາຕະລາງເມື່ອກີ້ແຫຼະ ມັນຈະມີ number ບໍ່ x y ແລ້ວເຮົາກໍມາເລືອກໂຊນໃຫ້ມັນ ກໍຄືຄ່າ coordinate system ມາຫາ ແຕ່ລະຄົນອາດຈະເລືອກໂຊນເປັນແລ້ວເນາະ ມາຫາ project coordinate system ລົງມາຫາ UTM WGS 1984 North Atmosphere Hemisphere ເລືອກລົງມາຫາໂຊນທີ່ເຮົາຢູ່ ໂຊນທີ່ເຮົາເກັບຂໍ້ມູນນະ ວ່າຊັ້ນຊະ ບໍ່ແມ່ນໂຊນທີ່ເຮົາຢູ່ ທີ່ເຮົາເກັບຂໍ້ມູນໜ້າຈະເປັນໂຊນ 48 ບໍ່ ໜ້າຈະເປັນ 48 ເນາະ ເພາະວ່າອ້າຍເກັບມາແຕ່ທາງດ້ານແຖວວຽງຈັນ ຫຼັງຈາກນັ້ນກໍກົດໂອເຄໄປເລີຍ ກົດໂອເຄ ປຶບ ນະ ຂໍ້ມູນມັນກໍຊິມາແບບນີ້. ຖ້າເຮົາດີໄຊເປັນແຜນທີ່ ເຮົາກໍສາມາດເປີດພາບຖ່າຍ Google Earth ຫຍັງຂຶ້ນມາ ເນັດຊ້າມັນກໍຊິແງກໆໆໆຢູ່ນີ້. ອໍ ດົນເນາະ ເບິ່ງຖ້າເຫັນຍັງເປັນໜ່ວຍໂລກໝຸນໆຢູ່ດ້ານລຸ່ມນີ້ ແຕ່ວ່າມັນຍັງທ້າທາຍອິນເຕີເນັດຢູ່. ອິນເຕີເນັດຊ້າຫຼາຍເນາະ. ເຊັດແມ່ນຫຍັງບັດນີ້ Don't show this again. ອັນນີ້ເປັນຈຸດຂອງເຮົາທີ່ເກັບມາ ແລ້ວເຮົາເປີດພາບຖ່າຍດາວທຽມຂຶ້ນມາໃສ່ ມັນກໍຊິເຫັນແບບນີ້. ແລ້ວບັດນີ້ຖ້າເຮົາຊິປ່ຽນຈຸດເນາະ ສົມມຸດປ່ຽນຈຸດ ຢາກປ່ຽນເປັນຈຸດແບບໃດ ເລືອກ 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 ຈຸດແບບນີ້ ສົມມຸດວ່າ ເອົາ ສີນີ້ໄດ້ສີຫຍັງ ເອົາ ສີແດງ. ປຶບ ມັນກໍຈະໄດ້ແບບນີ້. ຖ້າເປັນຈຸດເກັບຂໍ້ມູນ ມັນກໍຊິເປັນຈຸດຍ້າຍໆໆໆກັນຢູ່. ສະແດງວ່າແລ້ວສຳຫຼວດມັນຜ່ານ ກໍຜ່ານໜຶ່ງເນາະ. ຖ້າໃນກໍລະນີຊິເອົາເມືອງເອົາແຂວງເຂົ້າມາ ກໍໄປເລືອກເມືອງເລືອກແຂວງເຂົ້າມາ ຕາມທີ່ອາຈານເຄີຍໄດ້ສອນໄປເນາະ. ມາຮອດນີ້ກໍວິທີນຳຂໍ້ມູນຈາກ GPS ເຂົ້າມາເປີດໃນໂປຣແກຣມ ArcMap ກໍຈົບລົງສ່ຳນີ້. ມີບັນຫາຫຍັງບໍ່ເຂົ້າໃຈເພີ່ມເຕີມຫຍັງ ໂທສອບຖາມໄດ້ເນາະ.